ເອົາ ສະບາຍດີ ສະບາຍດີ ສະບາຍດີເຊັ່ນເຄີຍ FC ຂອງອ້າຍບ່າວເພັດ ຄົນມັກຮັກການກະເສດ. ພົບກັນເຊັ່ນເຄີຍກັບບັນຍາກາດຍາມຄ່ອຍຄ່ຳຍາມແລງ ກັບບັນຍາກາດການເຊັກສະມາຊິກເນາະ ຫຼັງຈາກຕາເວັນໃກ້ຈະລັບຂອບຟ້າ ຫຼັງຈາກທີ່ວ່າຝົນຟ້າຫາກໍເຊົາຕົກເນາະ ຫວ່າງປະມານ 2-3 ໂມງແລງ. ມື້ນີ້ກໍໄດ້ມີເວລາມາກວດກາ ແລ້ວກໍມາເຊັກເບິ່ງສະມາຊິກ ເບິ່ງສຸຂະພາບຂອງສັດສາວາສິ່ງ. ກໍຖືວ່າສັດເສດຖະກິດອີກປະເພດໜຶ່ງເນາະ. ອັນນີ້ແມ່ນການຕິດຕາມກິດຈະກຳຍາມແລງໆຂອງອ້າຍບ່າວເພັດ ເຊັກເບິ່ງເນາະ ວ່າເປັນຄືແນວໃດນະ. ກໍມື້ນີ້ອາດຈະຖືວ່າອັນຕະລາຍພີ່ນ້ອງເອີຍເນາະ ຖືວ່າ ໂອ້ຍ ຂາດທຶນກໍແມ່ນລະເດ້. ບັນຫາທີ່ວ່າແບ້ຫົວສາວເນາະ ແບ້ຫົວສາວທີ່ຖືພາຮອບທຳອິດ ຖືວ່າລຸລູກລະນີ້ເນາະ ຖືວ່າລຸລູກ ບໍ່ໄດ້ລະພີ່ນ້ອງເອີຍ. ຊອກນີ້ກໍຖືວ່າລຸໄປແລ້ວສອງແມ່ເນາະ ເປັນແມ່ເກົ່າແດ່ ແລ້ວກໍແມ່ຫົວສາວແດ່. ສະເພາະແມ່ນັ້ນຫາກໍລຸໄປ ຖືວ່າປີນີ້ບໍ່ໄດ້ຮັບຜົນລະ. ອັນນີ້ສິ່ງທີ່ແນ່ນອນກໍຄືບໍ່ແນ່ນອນ ຜົນໄດ້ຮັບເນາະ. ສົງໄສອາດຈະເປັນຄືແນວໃດເນາະ ກໍບໍ່ແນ່ໃຈ ເພາະວ່າອ້າຍບ່າວເພັດກໍບໍ່ໄດ້ສັກຢາເນາະ ແຕ່ວ່າສົງໄສອາດຈະແມ່ນຖືກຊົນກັນເບາະ ຫຼືວ່າແນວໃດ ກໍບໍ່ເຂົ້າໃຈເນາະ. ຍັງຄາຢູ່ ຈັກຊິຕົກຍາມໃດ. ອັນນີ້ຜົນເສຍຫາຍເນາະ ຫຼືວ່າຊິເປັນນຳສະພາບດິນຟ້າອາກາດບໍ່? ຜູ້ທີ່ມີປະສົບການກະແນະນຳ ແລ້ວກະໃຫ້ອ້າຍບ່າວເພັດຮັບຮູ້ນຳເນາະ. ມື້ວານມື້ຊືນກໍຖືວ່າບໍ່ເປັນ ມາມື້ນີ້ກໍຖືວ່າເປັນເນາະ ແຕ່ວ່າຍັງແຂງແຮງຢູ່. ສົງໄສອາດຈະແມ່ນລຸລູກເນາະ ມາດຕະຖານ. ອັນນີ້ແຫຼະ ການຕິດຕາມເບິ່ງແຍງສັດ ເຮົາເບິ່ງເທົ່າທີ່ຈະສຸດຄວາມສາມາດ ແຕ່ວ່າມັນກະກີດກັ້ນ ຫຼືວ່າປາສະຈາກບໍ່ໄດ້ຜົນເສຍຫາຍເນາະ. ເຮົາກະບໍ່ຄາດຫວັງນຳມັນຫຼາຍເກີນໄປ ແຕ່ກໍວ່າຕ້ອງໄດ້ເປັນບົດຮຽນ. ສະນັ້ນແລ້ວ ທຸກໆເຊົ້າ ທຸກໆແລງ ຫຼືວ່າຍາມວ່າງໆ ເຮົາຕ້ອງໄດ້ເຊັກເພິ່ນເນາະ. ອັນນີ້ແມ່ນກິດຈະກຳສຳຄັນສຸດ ຊ່ວງລະດູຝົນແຮ່ງມີຄວາມຈຳເປັນເນາະ ມາດຕະຖານຕ້ອງໄດ້ເບິ່ງໝົດທຸກສິ່ງທຸກຢ່າງ ນັບແຕ່ຄວາມສະອາດ ນັບແຕ່ການກິນຂອງສັດດັ່ງກ່າວ. ກໍບໍ່ເປັນຫຍັງເນາະ ອັນນີ້ເປັນບົດຮຽນ ເປັນການທົດລອງ ໂດຍສະເພາະກັບຊາວກະສິກອນເຮົາເນາະ. ອ້າຍບ່າວເພັດຄິດວ່າມັນອາດຈະແທ້ງສຳລັບສະມາຊິກໄກ່ແລ້ວ ກໍຖືວ່າບໍ່ເປັນຫຍັງ ປົກກະຕິເນາະ ມາດຕະຖານ ຖືວ່າກິນຫຼັງຈາກມາຄ່ຳແດ່ ກໍໄດ້ເກືອເອົາຄ່ຳ ແຕ່ວ່າທີ່ຈິງເພິ່ນກະເລາະກິນຕາມແຄມບໍລິເວນຄອກດັ່ງກ່າວເນາະ ສະມາຊິກ. ອັນນີ້ຄືກັນເນາະພີ່ນ້ອງເນາະ ອັນນີ້ກະຖືວ່າເຊີງລະ ຄາດວ່າອາດຈະຕິດຫຼືບໍ່ ສອງແມ່ເນາະ. ອັນນີ້ເພິ່ນກະຊອກກິນເອງ ແລ້ວກະມາຄ່ຳແລ້ວກະກິນ. ລອງເບິ່ງ ອ້າຍບ່າວເພັດເອົາໝູບໍ່ແກ່ ໝູຂຶ້ນບ່າວທັບໝູສາວ ອາດຈະເປັນແນວໃດເນາະ ແຕ່ວ່າຈະຖືພາ ຖືວ່າທ້ອງໃຫຍ່ລະ ຈະໄດ້ແນວໃດເບິ່ງນຳກັນ ເອົາໄປເຮັດເປັນການທົດລອງ. ເອົາ ກວດກາໄປຕາມສະພາບເນາະ ບໍລິເວນຂອບເຂດ. ນອກຈາກນັ້ນກະແມ່ນສະມາຊິກ ສະມາຊິກ ອັນນີ້ກະທົດລອງ ມື້ນີ້ອີ່ມບໍ່ອີ່ມບໍ່ທັນຮູ້ ແຕ່ວ່າຊິອີ່ມລະເນາະ ສອງແອ່ງພຸ້ນນີ້ ແຕ່ວ່າຍັງແມ່ເພິ່ນຍັງຢູ່ລຸ່ມ ຍັງກິນໃບໄມ້ຟາງຢູ່ທ່ານ ຈັກໜ້ອຍອາດຈະເຂົ້າມາໃນຄອກເນາະ. ຖືວ່າຄ່ອຍຄ່ຳຍາມແລງມາແລ້ວ ຄັນເພິ່ນກິນບໍ່ອີ່ມ ເພິ່ນກໍບໍ່ຢາກເຂົ້າຄອກເຂົ້າຄັງເນາະ. ແຕ່ວ່າກໍມີຄວາມຫຍຸ້ງຍາກໄດ້ ຝົນຕົກ ກໍເລີຍວ່າເຮັດໃຫ້ສັດດັ່ງກ່າວນີ້ບໍ່ຄ່ອນຂ້າງຈະໄດ້ກິນອີ່ມເຕັມສະປີດເນາະ. ເຖິງວ່າຈະມີຫຍ້າຫຼາຍກໍຕາມຊ່າງເນາະ ແຕ່ວ່າເປັນຝົນນີ້ເປັນອຸປະສັກ ເປັນອຸປະສັກໃຫ້ແກ່ສັດສາວາສິ່ງເຮົາ. ອັນນີ້ແມ່ນກິດຈະກຳເນາະ ຂອງອ້າຍບ່າວເພັດ ບັນດາທ່ານ FC ຫຼືວ່າຜູ້ທີ່ມີປະສົບການທີ່ເຄີຍລ້ຽງ ວິທີດີໆ ກະແຊປະສົບການໃຫ້ກັນຮັບເບິ່ງແດ່ເນາະ ເພື່ອຈະໄດ້ໄປໝູນໃຊ້ນຳໃຊ້ໃຫ້ມັນເກີດດອກອອກຜົນພີ່ນ້ອງເນາະ. ສຳລັບອ້າຍບ່າວເພັດແລ້ວກະຖືວ່າຮຽນໄປ ສັງເກດໄປເນາະ ຂາດຕົກບົກຜ່ອງບ່ອນໃດກະເຮົາຄ່ອຍແກ້ ບົດຮຽນຜ່ານມາ ແຕ່ວ່າກະບໍ່ເປັນບັນຫາ ພີ່ໆນ້ອງໆເຮົາ ສຳຄັນສຸດແມ່ນການເອົາໃຈໃສ່ເນາະ ຕໍ່ສັດດັ່ງກ່າວ ຕິດຕາມສຸຂະພາບ ບໍ່ໄດ້ຊອກນີ້ເຮົາກໍເອົາຊອກໜ້າ ທຸກສິ່ງທຸກຢ່າງ ບໍ່ມີຫຍັງທີ່ໄດ້ມາແບບງ່າຍໆ ບັນດາທ່ານເນາະ. ມື້ນີ້ຖືວ່າຝົນກໍເລີ່ມໆເຊົາໄປແລ້ວເນາະ ກໍແນ່ນອນ ມື້ອື່ນມື້ຮືອາດຈະມີແດດ ອາດຈະເປັນໄດ້ເນາະ ເປັນໄປໄດ້. ສຳລັບມື້ນີ້ຖືວ່າກວດກາສະມາຊິກ ເຊັກສະມາຊິກໄດ້ພຽງສ່ຳນີ້ເນາະ. ໂອກາດໜ້າ ມື້ອື່ນ ຫຼືວ່າມື້ຕໍ່ໆໄປ ຈະມາຕິດຕາມຮັບເບິ່ງຮັບຊົມນຳກັນເນາະ. ບັນດາທ່ານພີ່ນ້ອງທັງ FC ຢູ່ທາງໃດ ກໍແຊປະສົບການດີໆໃຫ້ກັນເນາະ. ສຳລັບມື້ນີ້ ອ້າຍບ່າວເພັດຂໍກ່າວຄຳວ່າ ສະບາຍດີ.